ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ແມ່ເຖົ້າເພິ່ນກໍມານັ່ງຫຼິ້ນ. ສະບາຍດີແມ່ເຖົ້າ. ສະບາຍດີນ້ອງຕຸນ. ໂອ້ຍ ບໍ່ໄດ້ອອກໄປເຮືອນໃໝ່ບໍ່ແມ່ເຖົ້າ? ໂດຍ ເພາະວ່າໄປກໍບໍ່ມີ ໄປກໍບໍ່ມີ ເນາະ. ຂວດຖ່ານນະ ຟືນບໍ່ໄໝ້ຫັ້ນໄດ້ຈັກສອບແມ່ເຖົ້າ? ຟືນບໍ່ໄໝ້ນັ້ນໄດ້ 10 ສອບ. ໄດ້ 10 ສອບ. ກອງລະບໍ່? ກອງກໍໄດ້ໃໝ່. ອໍ ກອງເຈັດກອງ. ຄັນບໍ່ໄດ້ໄປຂຸດກະປູກໍມານັ່ງຊິດລອງເບິ່ງແມ່ເຖົ້າ. ບໍ່ຊິຢູ່ ຊິໄປຫາກິນບໍ່ໄດ້ ຫາກິນ ຢ້ານບໍ່ໄດ້ອອກໄປ ຢ້ານບໍ່ໄດ້ອອກໄປ. ໂດຍ ນີ້ແຫຼະ ເຮົາຍັງເປັນຫ່ວງເຈົ້າຢູ່ກາງຄ່ຳກາງຄືນນະ ຢ້ານໃນຊ່ວງນີ້ນະ ເຮົາກໍບອກເບິດລະ. ຊ່ວງບຸນນີ້ແຫຼະ. ແມ່ນ ເພາະວ່າໃຜກໍໄປ ໄປບຸນ ໃຜກໍບໍ່ຢູ່. ເອົ້າ ຟາດເຄາະຟາດເຂັນໄປ ບ່າວຈຳມ່ຳກະເລີຍ ຊ່ວງນີ້ກໍບໍ່ໄດ້ໄປວຽກນີ້ສອງມື້ນີ້ ເພາະວ່າຂາຍັງໄຂ້ຢູ່. ກິນຢາແລ້ວກໍເອົາຫວານຊົນເດ້ ຄັນແມ່ເຖົ້າ. ເອີ ກໍຫວານຊົນແຫຼະ. ຫວານຊົນ ແລ້ວກໍຢາຂຽວ ແລ້ວກໍຢາຕ້ານເຊື້ອ ຢາຊາລາ. ໂດດລົງໄປ ໂດດ ມັນຜະລິກເດ້ ໂດດລົງແລ້ວມັນຜັດແງກນັ້ນນີ້ຫັ້ນນະ ຮຶກໂດດ ໂຍ ມັນຜະລິກແລ້ວ. ແລ້ວກໍຈັບອັນແຂ້ງຕົວເອງ ແລ້ວກໍຈັບອັນນີ້ກໍບິດຄືນ ຈຶ່ງວ່າໄຄແດ່ ໃຫ້ມັນເຂົ້າລັອກ. ມັນມີເຂົ້າລັອກ ມັນເຮັດບໍ່ແຮງ ມີແຕ່ມັນບໍ່ໄດ້ເຂົ້າລັອກໄດ້. ໂດຍ ຕົກເຕງນັ້ນ. ອໍ ພັນພື້ນກໍຄືຍົງໂລດໄດ້ນີ້. ໂດຍ ເລີ່ມແລ້ວເດ້ ບັນທາດກໍເລີ່ມແຕ່ວານນີ້ ບຸນບັນທາດ. ລູກກໍຢາກມາຢູ່. ມາຊິດເບັດເດີນ້ອງຕຸນ ເຫັນບໍ່? ມາຊິດເບັດ ບໍ່ຕ້ອງໄປຫາອັນຂຸດກະປູດອກ ກົ້ມເງີຍກົ້ມເງີຍ ພັດຊິເປັນວິນແມ່ເຖົ້າ. ມານັ່ງຊິດເບັດນີ້ ບາງເທື່ອໄດ້. ເຮົາກໍບໍ່ໄດ້ໄປເຮືອນໃໝ່ເຈົ້າເລີຍຊ່ວງນີ້. ຫົດຜັກເຂົາຫາກຫົດໃຫ້ຢູ່ດອກ ຝາກນຳເຂົາ ຝາກນຳຊ່າງປ່ຽນ ປະຕູຫຍັງເຂົາລຽບຮ້ອຍໝົດເນາະ ເກັບງານລະອຽດລຽບຮ້ອຍເບິດ. ແທ່ງເຫຣອ? ເທແລ້ວເບິດແລ້ວບໍ່? ເທແລ້ວ. ໂອ້ ມີແຕ່ລໍຖ້າເອົາແທ່ງຂຶ້ນ. ຖ້າເອົາແທ່ງຂຶ້ນກໍເຮືອນຄູ່ນັ້ນແຫຼະ. ອໍ ຊິມ້າງແທ່ງມັນຊິເຮືອນຄູ່. ໂດຍ ທາງເດີດອກ. ໂດຍ ພຸ້ນແຫຼະ ບັດມີເວລາເຮົາກໍອອກໄປ ຊ່ວງນີ້ເພິ່ນກໍຢາກເລີ່ມເລັ່ງວຽກເຮືອນເພິ່ນເດ້ ເພາະວ່າເພິ່ນກໍຢາກໃຫ້ໄດ້ຂຶ້ນຫວ່າງເດືອນນັ້ນ ເດືອນ 3 ເດືອນ 4 ເພິ່ນເວົ້າຫັ້ນນະ. ກໍໄດ້ຂຶ້ນຢູ່ດອກ. ແມ່ນ ເພາະວ່າເຮົາກໍ ອັນນີ້ກໍໃຫຍ່ເຕີບແມ່ເຖົ້າເອີຍ ຄົນສີ່ຄົນ ບໍ່ງ່າຍຢູ່. ແມ່ນ ເຮົາກໍເຈັບແດ່. ນີ້ຊ່າງຄຳເອົາ 20 ມື້. ອັນໃດກໍ? ເວົ້າເດີ ເວົ້າເດີ ແມ່ເຖົ້າ ຊ່າງຄຳເອົາ 20 ມື້ ມື້ 20 ມື້ ມັນມີແຕ່ເດືອນ 11 12 ກໍມີສອງເດືອນເລີຍ. ອັນນີ້ຫາກໍເດືອນ 11 ເດືອນ 12 ນີ້ຈັກໜ່ອຍ ຄືຊິບໍ່ໄດ້ໄປບຸນນຳເຂົາແລ້ວແຫຼະ ມີແຕ່ພາໂຕໂນ່ໄປເລາະໜ້ອຍໜຶ່ງແລ້ວກໍມາ. ໄປເລາະກາງເວັນຫັ້ນນະ ກາງຄືນ ໄປເລາະກາງຄືນ ບາງຄົນບໍ່ຢູ່ ເພິ່ນຢ້ານອີກແມ່ເຖົ້າ. ຢ້ານຢູ່ແຫຼະ. ແມ່ນ ໄປເລາະເລັກໆນ້ອຍໆ ເລາະເລັກໆນ້ອຍໆມາ. ໂດຍ. ໂຕໂນ່ຍັງບໍ່ທັນໄດ້ມາ ເພາະວ່າມັນຍັງໃໝ່ຢູ່ນະ ຢ້ານນະ ບໍ່ພາໃຫ້ໂຕໂນ່ມາ ມີແຕ່ຢູ່ກັບສາວຫຼ້າໃຫຍ່ໄປກ່ອນ ແລ້ວກໍໃຫ້ນ້າມາເບິ່ງ ທາງອອກກໍຊິແນມເຫັນຢູ່ດອກມັນ. ຜັກເຈົ້າກໍງາມແລ້ວ ຜັກຢູ່ພຸ້ນເນາະ. ມະກອກເດ້ ມະກອກຢູ່ໝ່ອງຕູບສາວສາຫັ້ນເດ້ ຕູບອັນບ່າວສົມບັດເດ້ ຄືບໍ່ໄປເກັບແມ່ເຖົ້າ? ແມ່ນວ່າມັນອັນນີ້ ໜ້າຊິໄດ້ບອກວ່າມັນເປັນລາ. ບໍ່ ມັນດິບກໍເອົາມາຕຳ ມັນແຊບດີ ຕຳແຈ່ວ ເຜົາໄຟ. ເບິ່ງເຜົາ ມັນໄປເບິ່ງດອກ ມັນມີໂດນ. ອໍ ນ້ຳດີນີ້ແມ່ນ. ໂດຍ ຄັນມັນຫຼົ່ນ ບໍ່ຫຼົ່ນ ຫຼົ່ນຢູ່ໄດ໋ແມ່ເຖົ້າຍາມນີ້ ໂຕບໍ່ຈັບນະມັນຫຼົ່ນໄດ໋. ມັນຜ່ອຍຄືກັນກັບໝາກ ຫຼົ່ນຄືກັນໝາກກອກນີ້. ເຫັນນ້າສາວໄປເກັບມື້ວານນີ້ ມາແບ່ງໃຫ້ໜ້ອຍໜຶ່ງ ຊິຕຳແຈ່ວລວກຜັກແລ້ວເຮົາກະ. ມື້ນີ້ກໍບໍ່ໄດ້ໄປໃສດອກແມ່ເຖົ້າເອີຍ ຄັນຢາກມາຫຼິ້ນກໍມາ ມານັ່ງຊິດເບັດໃນຕູບ ເຮົາກໍຊິຕົກຊ່ອຍຢູ່ ຊິຊິດຊ່ອຍພໍໄດ້ອັນນັ້ນ ມັນລາກເບັດບໍ່ຕຶງໄປ. ໂຕບັກໃຫຍ່ໜຶ່ງ ເພິ່ນບໍ່ຢູ່ ເພິ່ນແກ່ງ ເພິ່ນປະໄວ້ນີ້. ແຕ່ວ່າວັນທອງ ວັນທິດນີ້ຢ້ານກໍໄປຫາກິນຢູ່. ອໍ ມາ ບ່າວວັນທອງມາພີ້ແລ້ວເນາະ ເອົາມາຊິດເບັດແກ່ງເບັດຢູ່ພີ້. ແກ່ງເລີຍ. ຕຸ່ນກໍມາຊິດຢູ່ໜອງອ້າຍກໍໄດ້ ກັບແມ່ເຖົ້າມານັ່ງຫຼິ້ນຢູ່. ເດ້ ວັນທອງມາແລ້ວ ກັບສາວພູວົງມາແລ້ວ. ບັດແລ້ວຈຶ່ງອັນ ຢູ່ດີມີແຮງແມ່ເຖົ້າເອີຍ ເຮົາກໍຊິເກັບ ພະຍາຍາມໃຫ້ອັນຫົວໜ້າເພິ່ນເກັບກະສອບປູນໃຫ້ ເກັບໄວ້ໃຫ້ແດ່ເດີ ວ່າເອົາເມືອໃຫ້ແມ່ເຖົ້າ ເພາະວ່າເພິ່ນກໍ ເຕົາຖ່ານເພິ່ນກໍມີແຕ່ຫຼຸບແຕ່ຫຼຸບ ບໍ່ໄດ້ຈັກເທື່ອ ພໍແຕ່ໄດ້ກິນ ພໍໄດ້ເພິ່ນບໍ່ຊື້ກະສອບຖ່ານ. ມີແຕ່ຫຼຸບກັບຫຼຸບ ໂອ້ຍ. ຍັງຫຼາຍໂຕນຢູ່ດອກ ກໍເລີຍເກັບໄວ້ໃຫ້ ທ້ອນໄວ້ໃຫ້ແມ່ເຖົ້າເອີຍ. ໂດຍ. ງ່າມະຂາມໂຕນບັກລົງ ມາຕັດເອົາ ເພາະມັນຍັງໃໝ່. ໂດຍ. ພໍແພງປານນັ້ນ ມັນໃຫ້ຫຍັງແລ້ວ. ເລື່ອຍໆ ເລື່ອຍເອົາ ໃຫ້ອັນ ບໍ່ເຫັນນາຍຫຼອດມາແລ້ວໃຫ້ເພິ່ນບັກລົງອີກ ແລ້ວຊິບອກເພິ່ນເອົາສາຍໄຟອອກ ໃຫ້ຂຸດຫຼັກເອົາ ເພາະຊິຊິດລົງຕ່ຳໆ ຫັ້ນນະ. ຈັກມັນມາພຸ້ນເນາະ ແຕ່ເຊົ້າ. ອັນນັ້ນບໍ່? ມັນເຂົ້າບົນທ້ອງຫັ້ນນະ ມັນຮັບ ມັນຈະວ່າມາຮັບແມ່ເຖົ້າຈັກແລ້ວ. ມາອັນກັບນ້ອງພູວົງໃດ໋. ມາສອງຄົນ ຂີ່ລົດຄັນດຽວມາ. ເຂົາມີປະຢູ່ດອກ. ທີແລກກໍວົງທອງໄປຊື້ປັບໜຶ່ງປັບເມືອ. ເຂົາມີປະເດ. ເຂົາບໍ່ປະດຽວປະ. ໂອ້ ພໍ່ເຖົ້າຄູນນີ້ເປັນຈັ່ງໃດເດ້ ຄິດຮອດພໍ່ເຖົ້າຄູນ ພໍໄດ້ມາຢູ່ໃກ້ ໃກ້ກັນນີ້ນະ ອັນນີ້ມາຢູ່ໃນຫົວເຮືອນເຮົານີ້ ເຮົາຊິ ບັກທົງວ່າສອງສາມມື້ນີ້ກໍມາດອກ ບໍ່ ບ້ານທາດ. ພໍດີແຫຼະ ບໍ່ໃຫ້ໄປຢູ່ພຸ້ນ ໃຫ້ຫຍັບ ນີ້ ມາຢູ່ຕູບເຮົານີ້ກໍໄດ້ນີ້ ໄດ້ນ້ຳຂຶ້ນໂລດນີ້ ເຮົາຊິຊວນມາໃຫ້. ໃຫ້ລາວມາກ່ອນ ຊິຕໍ່ໄຟໃຫ້ລາວເລີຍ ໃຫ້ລາວເບິ່ງເຮືອນເບິ່ງຊານໃຫ້ ເວລາເຮົາໄປເຮັດວຽກເຮັດງານຫັ້ນນະ. ອີ ມາແຕ່ບ້ານອີແມ່ຮ້າງນີ້ກໍດຽວ ໄປຖ່າຍຄລິບ ໄປຖ່າຍຄລິບໄດ້ສອງແມ່ລູກອັນນັ້ນກະ. ໃຜ? ໃຜແມ່ເຖົ້າ? ຄົນທີ່ບ້ານຂ້ອຍພຸ້ນແຫຼະ. ມາແຕ່ພຸ້ນ? ໂອ້ ມາແຕ່ເຫິງນັ້ນແຫຼະ ມັນກໍຢູ່ເຮືອນທອງຫັ້ນ. ໂດຍ ນັ້ນແຫຼະ ຢາກຝາກຝັງພໍ່ເຖົ້າ. ໂອ້ ມາເຮັດທານ. ເອົາຖ້າລຸງມາຊະກ່ອນ ໃຫ້ລຸງຕັດເຮີພື້ນ. ໄຂ່ແດ່ເຂົາ ເຮີມັນລົດລະແສນ. ໂດຍ. ໝູ່ກໍແສນຫ້າແສນຫົກນະ ລູກນີ້ນີ້ແຫຼະ ລູກກັບລູກນີ້ແຫຼະ ນະ. ຕັດແລ້ວຍັງຈ້າງຄົນໆ ອີກ. ອັນນີ້ຄືພໍ່ເຖົ້າຄູນພັດນ້ອງເຂີຍໂຕເອງ ໃຫ້ໜ້ອຍໃຫ້ຫຼາຍກໍເບິ່ງແຍງກັນໄປແມ່ເຖົ້າເອີຍ. ເພິ່ນກໍບໍ່ໄດ້ວ່າດອກ. ໄມ່ວ່າດອກ. ລາວນິໄສດີດອກພໍ່ເຖົ້າຄູນນະ ລາວມັກຫາຢູ່ຫາກິນ. ນີ້ແຫຼະ ເຮົາຢາກພາລາວໄປຫັ້ນໄປນີ້ ເຫັນບໍ່? ຄັນລາວມາແລ້ວອຸ່ນໃຈນຳລາວ. ມາກ. ເພາະລາວເບິ່ງ ລາວເບິ່ງ ມີເອົາດອກ ແກ່ຜູ້ດຽວກໍຫາ ຊື້ນ້ຳມັນນ້ຳໝອກ. ແມ່ນ ຊື້ນ້ຳມູກນ້ຳມັນໃຫ້. ເພິ່ນກໍຄ່າລູກເນາະ ເອົາໄປຊື້ໄດ້ແລ້ວ. ໂດຍ ເອົ້າ ຝາກພໍ່ໆ ແມ່ໆ ເປັນກຳລັງໃຈໃຫ້ແມ່ເຖົ້າຄຳແດ່ເດີ ແລະ ນ້ອງຕຸນ ແລະ ສາວແອນນາ ແລະ ບ່າວຈຳມ່ຳ ບ່າວຈຳມ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດແນວໃດກໍປະສົບຜົນສຳເລັດໃນໜ້າທີ່ການງານເດີພໍ່ແມ່ພີ່ນ້ອງ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ບ່າວຈຳມ່ຳ ກົດຕິດຕາມບ່າວຈຳມ່ຳ ກົດໄລກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ບ່າວຈຳມ່ຳກັບແມ່ເຖົ້າກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ສະບາຍດີເດີແມ່ເຖົ້າເດີ. ສະບາຍດີ. ສະບາຍດີ. ສະບາຍດີ.